ໂຮງງານມັນຕົ້ນ ເອົາມັນຕົ້ນມາແປຮູບເປັນແປ້ງມັນຕົ້ນ ໃຊ້ເຄື່ອງຈັກຂະໜາດໃຫຍ່ ແລະ ໃຊ້ເຄື່ອງຈັກຫຼາຍໂຕ. ມາກວດເຄື່ອງຈັກຢູ່ໂຮງງານແປ້ງມັນຕົ້ນ. ເຄື່ອງຈັກຫຼາຍໂຕຕ້ອງໄດ້ກວດແກ້ ແລະ ຕັ້ງລະບົບເຮັດວຽກໃສ່ລະບົບເຊັນເຊີໃໝ່, ຕັ້ງລະບົບເຮັດວຽກໃສ່ໃໝ່. ເພິ່ນຕິດຕັ້ງເຄື່ອງຈັກແລ້ວ ແຕ່ວ່າຍັງບໍ່ຖືກສະເປັກ ຈະຕ້ອງໄດ້ແກ້ຄືນ ປັບແຕ່ງອີກບ່ອນລະເລັກບ່ອນລະໜ້ອຍ. ຕົວນີ້ເປັນລະບົບຕົ້ມນ້ຳຮ້ອນ ແລ້ວກະໄກໆພຸ້ນກະແມ່ນອ່າງເກັບນ້ຳ ອ່າງບຳບັດນ້ຳເປື້ອນ ນ້ຳເສດເຫຼືອຈາກໂຮງງານ.